ຫ້ອງການບ້ານກອງລໍເນາະ ຄັ້ງວັນທີ 6 ຂອງເດືອນ 6 2024. ມື້ນີ້ທາງທີມງານນັ້ນລະ ປ່າໄມ້ເນາະ 3L ອະນຸລັກ ເພິ່ນວ່າອະນຸລັກສິ່ງແວດລ້ອມ ເພິ່ນໄດ້ມາໂຄສະນາ ຫຼືວ່າເຜີຍແຜ່ ຫຼືວ່າການປົກປັກຮັກສາສິ່ງແວດລ້ອມຢູ່ພາຍໃນເຂດບ້ານກອງລໍໄທເຮົາເນາະ. ພໍ່ແມ່ປະຊາຊົນ ພ້ອມທັງການຈັດຕັ້ງຫ້າໜ່ວຍງານຂອງບ້ານ ກໍໄດ້ມາລວມຕາມທີ່ວ່ານາຍໜ່ວຍເພິ່ນໄດ້ບອກ ແລ້ວກໍທາງນາຍບ້ານເພິ່ນໄດ້ແຈ້ງໄປເນາະ ໄດ້ມາປະຊຸມມາລວມຈົນເຫຼືອຫ້ອງການ ຢູ່ຕາລ່າງພີ້ກໍມີ. ເຕັມໝົດເລີຍ ຢູ່ຫ້ອງການກໍເຕັມ. ມື້ນີ້ຖືວ່າເປັນມື້ພັກເນາະ ກໍໄດ້ໂອກາດອັນໜຶ່ງທີ່ພໍ່ແມ່ປະຊາຊົນມາເຂົ້າກອງປະຊຸມຫຼາຍ ບ້ານບໍ່ ຂອງເມືອງບໍ່ ຫຼືຂອງບຸກຄົນບໍ່ ແນວໃດເນາະ. ຜົນກະທົບເລື່ອງສັງຄົມ ອັນນີ້ຕົວຢ່າງຫຍໍ້ໆໃຫ້ຟັງເນາະ ວ່າໃນ ເຕັມປຶ້ງ ຕິດກັບທາງຫຼວງຫັ້ນ ຫ້ອງການ ເນາະ ມີການກໍ່ສ້າງນີ້ກະທົບເລື່ອງການໄປການມາ ການສັນຈອນຂອງປະຊາຊົນບ້ານເຮົາບໍ່ ກະທົບເລື່ອງອ້ອມຂ້າງດິນ ມີພໍ່ແມ່ປະຊາຊົນນະ ມີການດຳລົງຊີວິດ.